ວັນທີ 14 ພະຈິກ 2025 ນີ້, ກະຊວງປ້ອງກັນປະເທດໄດ້ປະກາດເລື່ອນຊັ້ນໃຫ້ນາຍທະຫານຂັ້ນສູງ ໂດຍການເປັນປະທານຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີສະຫາຍພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ ແລະ ນາຍທະຫານທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ສະຫາຍ ສຸລິຍາ ພົມມີວິດ ວ່າການຫົວໜ້າກົມຄຸ້ມຄອງພະນັກງານ ໄດ້ຂຶ້ນຜ່ານດຳລັດຂອງປະທານປະເທດ ແລະ ດຳລັດຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍກົດໝາຍຂອງກອງທັບປະຊາຊົນລາວ, ຕົກລົງເລື່ອນຊັ້ນໃຫ້ນາຍທະຫານລະດັບສູງໃນກອງທັບ, ຕົກລົງເລື່ອນຊັ້ນພົນຕີຂຶ້ນຊັ້ນພົນໂທ ຈຳນວນສອງສະຫາຍຄື ສະຫາຍພົນຕີ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ເລື່ອນຂຶ້ນເປັນຊັ້ນພົນໂທ, ສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ເລື່ອນຂຶ້ນເປັນຊັ້ນພົນໂທ, ເລື່ອນຊັ້ນພົນຈັດຕະວາຂຶ້ນເປັນຊັ້ນພົນຕີຈຳນວນຫົກສະຫາຍຄື ສະຫາຍພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການ, ສະຫາຍພົນຈັດຕະວາ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກ, ສະຫາຍພົນຈັດຕະວາ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍພົນຈັດຕະວາ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ແລະ ສະຫາຍພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ພ້ອມນີ້ຍັງໄດ້ປະກາດເລື່ອນຊັ້ນພັນເອກຂຶ້ນເປັນຊັ້ນພົນຈັດຕະວາຈຳນວນ 28 ສະຫາຍ ແລະ ເລື່ອນຊັ້ນພັນໂທຂຶ້ນເປັນພັນເອກຈຳນວນ 32 ສະຫາຍ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ພະນັກງານການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ. ພ້ອມທັງຮຽກຮ້ອງໃຫ້ພະນັກງານການນຳທີ່ໄດ້ຮັບການເລື່ອນຊັ້ນໃໝ່ ກໍຄືພະນັກງານຂັ້ນສູງທົ່ວກອງທັບ ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາໃນທຸກດ້ານຂົງເຂດວຽກງານຂອງກອງທັບ, ເປັນຕົ້ນແມ່ນທາງດ້ານແນວຄິດການເມືອງໃຫ້ໜັກແໜ້ນ, ສືບຕໍ່ມູນເຊື້ອຄຸນສົມບັດສິນທຳປະຕິວັດ, ເປັນເຈົ້າການຜັນຂະຫຍາຍມະຕິຄຳສັ່ງຂອງພັກ, ກົດໝາຍຂອງລັດ, ປັບປຸງລະບຽບແບບແຜນການຄຸ້ມຄອງ, ປະຕິບັດວຽກງານ, ປະສານສົມທົບເຊິ່ງກັນແລະກັນ ແລະ ເພື່ອນມິດຍຸດທະສາດໃຫ້ແນບແໜ້ນ, ສອດຄ່ອງ, ມີປະຊາທິປະໄຕ, ເປັນເອກະພາບໃນການຈັດຕັ້ງປະຕິບັດວຽກງານ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ນັບມື້ເຂັ້ມແຂງ, ກ້າວໜ້າ ແລະ ທັນສະໄໝ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃນຕໍ່ໜ້າ, ກຽມພ້ອມເຮັດສຳເລັດໜ້າທີ່ການເມືອງໃນໄລຍະໃໝ່.